ສະຫວັນນະເຂດມີນັກຮຽນຈະເສັງຈົບຊັ້ນປີນີ້ 25,360 ຄົນ ເລີ່ມທ້າຍເດືອນນີ້. ສະໜັບສະໜູນໂດຍ ເປັບຊີ. ໄລຍະນີ້ເປັນຊ່ວງເວລາຫົວລ້ຽວຫົວຕໍ່ຂອງນ້ອງນ້ອຍລູກຫຼານໃນທຸກຊັ້ນຮຽນຂອງສາຍສາມັນ, ເນື່ອງຈາກກຳລັງຈະເຂົ້າຫ້ອງສອບເສັງແລ້ວ. ເປັນການວັດຜົນການຮຽນໃນ 1 ປີຜ່ານມາ ເພື່ອຈະກ້າວເຂົ້າສູ່ຊັ້ນຮຽນທີ່ສູງກວ່າ. ສ່ວນຊັ້ນ ມ.7 ກໍກຽມກ້າວຂາສູ່ການຮຽນວິຊາຊີບຢ່າງຈິງຈັງ. ເຊິ່ງປີນີ້ ຕາມຂໍ້ມູນເປີດເຜີຍຂອງພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ແມ່ນຈະມີນັກຮຽນສອບເສັງຈົບຊັ້ນທັງໝົດ 25,360 ຄົນ, ໃນນັ້ນເປັນຍິງ 13,029 ຄົນ. ໃນນັ້ນ ຊັ້ນປະຖົມສຶກສາ ຫຼື ປ.5 ແມ່ນຈະໄດ້ສອບເສັງລະຫວ່າງວັນທີ 26 ຫາ 30 ພຶດສະພາ 2025 ມີນັກຮຽນທັງໝົດ 15,696 ຄົນ, ເປັນຍິງ 7,951 ຄົນ. ວິຊາສອບເສັງປະກອບມີ ພາສາລາວ ຫຼື ຫັດແຕ່ງ, ພາສາລາວ ຫຼື ຂຽນທວາຍ, ວິທະຍາສາດ ແລະ ສິ່ງແວດລ້ອມ ແລະ ຄະນິດສາດ. ຊັ້ນມັດທະຍົມສຶກສາຕອນຕົ້ນ ຫຼື ມ.4 ຈະສອບເສັງລະຫວ່າງວັນທີ 11 ຫາ 13 ມິຖຸນາ 2025 ມີນັກຮຽນທັງໝົດ 6,232 ຄົນ, ເປັນຍິງ 3,250 ຄົນ. ວິຊາສອບເສັງມີຫ້າວິຊາຄື ພາສາລາວ ວັນນະຄະດີ, ວິທະຍາສາດສັງຄົມ, ວິທະຍາສາດທຳມະຊາດ, ພາສາອັງກິດ ແລະ ຄະນິດສາດ. ຊັ້ນມັດທະຍົມສຶກສາຕອນປາຍ ຫຼື ມ.7 ຈະສອບເສັງລະຫວ່າງວັນທີ 18 ຫາວັນທີ 20 ມິຖຸນາ 2025 ມີນັກຮຽນທັງໝົດ 3,432 ຄົນ, ເປັນຍິງ 1,828 ຄົນ. ວິຊາສອບເສັງກໍມີຫ້າວິຊາຄື ພາສາລາວ ວັນນະຄະດີ, ວິທະຍາສາດສັງຄົມ, ວິທະຍາສາດທຳມະຊາດ, ພາສາອັງກິດ ແລະ ຄະນິດສາດ. ເພື່ອຮັບປະກັນໃຫ້ການສອບເສັງດຳເນີນໄປຢ່າງມີປະສິດທິພາບ, ພະແນກສຶກສາທິການແຂວງໄດ້ເນັ້ນໃຫ້ຫ້ອງສຶກສາທິການເມືອງ ແລະ ໂຮງຮຽນຕ່າງໆ ກະກຽມຄວາມພ້ອມຢ່າງເຕັມທີ່, ລວມທັງການສົ່ງຂໍ້ມູນນັກຮຽນສອບເສັງໃຫ້ທັນກຳນົດ. ນອກຈາກນີ້ ຍັງຈະມີການແຕ່ງຕັ້ງຄະນະກຳມະການ ແລະ ໜ່ວຍສະເພາະກິດ ເພື່ອຕິດຕາມກວດກາຢ່າງໃກ້ຊິດ ເພື່ອປ້ອງກັນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ທີ່ອາດຈະເກີດຂຶ້ນໃນໄລຍະສອບເສັງ. ໂຮງຮຽນທີ່ເປັນສູນສອບເສັງ ຕ້ອງກຽມອາຄານ, ຫ້ອງສອບເສັງ ແລະ ອຸປະກອນຕ່າງໆໃຫ້ພ້ອມ. ໃນໜຶ່ງຫ້ອງສອບເສັງຈະມີນັກຮຽນປະມານ 20 ຫາ 22 ຄົນ ແລະ ບໍ່ໃຫ້ເກີນ 24 ຄົນ. ສຳລັບການປະກາດຜົນການສອບເສັງ ມ.4 ຈະຢູ່ພະແນກສຶກສາທິການແຂວງ. ສ່ວນຜົນສອບເສັງ ມ.7 ຈະປະກາດຜ່ານເວັບໄຊທາງການຂອງກົມສາມັນສຶກສາ.